ຮຽນໜັງສືນີ້ຮູ້ຈັກພາສາຕ່າງປະເທດ, ຮູ້ຈັກໂລກເຂົາພັດທະນາໄປຮອດໃສ, ແນວຄວາມຄິດມັນກໍປ່ຽນໄປແລ້ວ. ຢາກພັດທະນາ, ຢາກເປັນເອກະລາດ, ຢາກມີປະຊາທິປະໄຕ, ຢາກສ້າງອັນໂຮງຈັກໂຮງງານ, ຢາກສ້າງ. ສະໄໝແຕ່ກ່ອນກຳລັງສ້າງເດ້. ໂຮງງານເບຍກໍສ້າງດ້ວຍຄົນລາວເອງ. ເຫັນບໍ່? ໂຮງງານຕ່າງໆກໍເປັນຄົນລາວ, ມີໂຮງຈັກໂຮງງານແລ້ວໃດ໋, ແຕ່ກ່ອນນະເລີ່ມມີແລ້ວໃດ໋. ບໍລິສັດຢາສູບກໍຂອງເມືອງລາວ. ຢາ 35 ຢາສາວນ້ອຍ ຢາອາຂຽວ ແມ່ນເບິດ. ລາວເຮັດຂາຍໄປຮອດປະເທດໄທພຸ້ນ, ຂາຍໄປຮອດອັນນັ້ນນະ ຂະເໝນໄຊງ່ອນພຸ້ນ ຂາຍໄປນະ ຂອງບໍລິສັດລາວເດ້. ສາຍການບິນລາວກໍເປັນຂອງລາວ, ລາວເດີນອາກາດ, ຍົນກໍລຳໃຫຍ່. ລາວເດີນອາກາດນີ້ ທ່ານໄດ້ມີໄອພົ່ນບໍ່? ຂ້າພະເຈົ້າທ່ານໄດ້ເບິ່ງ ຄືວ່າທ່ານມີໄອພົ່ນຄັ້ງໜຶ່ງແລ້ວເດ້, ເລີ່ມຊິມີແລ້ວນະ, ພໍດີປ່ຽນແປງກ່ອນ. ເມືອງລາວນັ້ນມັນຂຶ້ນກັບເຈັກກັບແກວໄປເບິດແລ້ວ. ລາວບໍ່ເປັນລາວແລ້ວ. ລາວບໍ່ເປັນລາວຍ້ອນຫຍັງ? ຍ້ອນຄົນລາວບໍ່ເປັນຄົນລາວ. ນີ້ແຫຼະ. ແລ້ວເປັນຫຍັງເຂົາຈັ່ງສ້າງອັນໄຮ່ເຈັກໄຮ່ແກວນີ້ນະ? ເພື່ອໃຫ້ເຂົາຢູ່ຊ້ຳຕາຍ. ເພາະຄົນພວກນີ້ມັນບໍ່ແມ່ນລາວເດ້, ມັນບໍ່ແມ່ນລາວແທ້. ບັກໄກສອນກໍບໍ່ແມ່ນລາວ, ບັກຄຳໄຕກໍບໍ່ແມ່ນລາວ, ບັກໜູຮັກກໍບໍ່ແມ່ນລາວ. ມັນບໍ່ແມ່ນລາວຈັກຄົນ. ຄວາມຄິດເປັນລາວມັນບໍ່ມີ. ມັນເອົາຄົນຕ່າງຊາດມາຂ້າຄົນລາວດ້ວຍຕົວເອງ. ບັດຄົນລາວດ້ວຍກັນນີ້ມັນຫາເລື່ອງໃສ່, ມັນຫາເລື່ອງໃສ່ວ່າເປັນແນວໃດ? ເປັນຂາຍຊາດ, ເປັນປະຕິການ, ເປັນຄົນບໍ່ດີ. ແລ້ວມາເບິ່ງຄືນຫຼັງເບິ່ງດູລະບາດນີ້ພີ່ນ້ອງ, ເສດຖະກິດຖອຍຫຼັງ. ການສຶກສາຖອຍຫຼັງ, ສາທາລະນະສຸກຖອຍຫຼັງ. ທ້າວໝໍແຄນຫາຍສາບສູນໄປ ກໍຍ້ອນວ່າໄປວ່າເຂົາຫັ້ນແຫຼະ, ເລື່ອງໂຮງພະຍາບານຫັ້ນແຫຼະ, ໄປຂາຍໜ້າເຂົາເດ້, ເຫັນບໍ່? ເວົ້າກໍບໍ່ໄດ້, ຄັນໄປເວົ້າແລ້ວຫາຍໂຕ. ຂ້າຄົນລາວນີ້ເກັ່ງປານຫຍັງ? ບັດເຈັກບັດແກວເຕະຄືໝູຄືໝານີ້. ບໍ່ເຮັດຫຍັງ, ໄປປົກປ້ອງເຂົາຊ້ຳ, ເຂົາໃຫ້ເງິນ. ຂ້າພະເຈົ້າລະງຶດໄດ໋ພີ່ນ້ອງ, ງຶດໃຈຄົນລາວນີ້ ເຂົາກິນຫຍັງຫວາ? ເກີດຂຶ້ນມາເປັນຄົນລາວນີ້ ມັນຄືມາເສຍຊາດເກີດແທ້ຫວາ, ຄຶດມານີ້ນະ. ສະບາຍດີວຽງໄຊ. ຂ້າພະເຈົ້າມີຂໍ້ກັງຂາເລື່ອງວ່າເກີດເປັນລາວນີ້ແຫຼະ, ຈົນວ່າຮ້ອງເພງວ່າ ພູມໃຈເຖີດທີ່ເກີດເປັນລາວບໍ່ໄດ້. ເພງນີ້ຂ້າພະເຈົ້າເປີດຂຶ້ນມາຍາມໃດ ຕຳໃຈຂ້າພະເຈົ້າໂລດ. ທັງໆທີ່ມັນມ່ວນ, ທັງໆທີ່ມັນຖືກ, ແຕ່ມັນເປັນຫຍັງມັນຕຳໃຈ ຂ້າພະເຈົ້າບໍ່ຮູ້ຈັກ. ແຄ້ນອັກໆເລີຍນະ. ຊິມາບອກໃຫ້ຂ້າພະເຈົ້າພູມໃຈຕອນຂ້າພະເຈົ້າໂສກເສົ້ານີ້ນະ, ຕອນບ້ານເມືອງຂ້າພະເຈົ້າຖືກຢຽບຢ່ຳນີ້ນະ, ມັນໃຫ້ຂ້າພະເຈົ້າພູມໃຈບໍ່ໄດ້ເລີຍ. ກ່ອນຂ້າພະເຈົ້າຊິພູມໃຈນີ້ ມັນຕ້ອງເຫັນປະເທດເປີດກວ້າງ, ເຫັນພີ່ນ້ອງປະຊາຊົນຢູ່ດີກິນດີ, ເຫັນຄົນລາວຖືກກັນ, ເຫັນຄົນລາວພັດທະນາກ້າວໜ້າ, ມັນຈັ່ງຊິພູມໃຈໄດ໋ພີ່ນ້ອງ. ແມ່ນແລ້ວ, ຄັນເຈັກແກວຂົ່ມເຫງຄົນລາວນີ້ ມິດປານໝາ, ແມ່ນແລ້ວ. ກະຊິແມ່ນຍ້ອນເຂົາກິນໝາຕິບໍ? ຢ້ານຢູ່ໃດ໋, ຢ້ານເປັນຍ້ອນກິນໝາບໍ? ໃຈມັນຈັ່ງຊາມຄືໝາເດ້. ຄັນວ່າໝາມັນກໍຍັງສະຫຼາດຢູ່ເດ້ລະ. ຂ້ອຍເຄີຍລ້ຽງໝານະ, ຕອນຂ້າພະເຈົ້າຍັງນ້ອຍຍັງບ່າວ ລ້ຽງໝາຂາວໂຕໜຶ່ງ. ງູເຫົ່າຊິກັດຂ້າພະເຈົ້ານີ້ ມັນກັດງູເຫົ່າກ່ອນເດ້. ຂ້າພະເຈົ້າອອກໄປຮຽນໜັງສື ໝາໂຕນັ້ນມັນຮັກຂ້າພະເຈົ້າຫຼາຍ. ຂ້າພະເຈົ້າຂຶ້ນລົດໂດຍສານໄປນີ້ນະ ອອກຈາກບ້ານໄປຂຶ້ນລົດ ມັນແລ່ນນຳນະ ແລ່ນຕັ້ງແຕ່ບ້ານພັກເພື່ອຮອດບ້ານໝາກນາວ ກາຍບ້ານໝາກນາວໄປຮອດທາງໃຫຍ່ ມັນຍັງບໍ່ຄືນມາເລີຍ. ຂ້າພະເຈົ້າອອກໄປຮອດເຊໂນ ມັນຍັງແລ່ນນຳຢູ່. ບາດຂ້າພະເຈົ້າກັບມາແຕ່ຮຽນໜັງສື ໄປຖາມວ່າໝາໂຕນັ້ນໄປໃສ ມັນບໍ່ມາເລີຍເດ້ວ່າຊັ້ນ. ຕັ້ງແຕ່ເຈົ້າໜີໄປ ມັນບໍ່ມາເລີຍເດ້ອ້າຍເອີຍວ່າຊັ້ນ. ມັນເສຍໃຈ ມັນໜີເລີຍໃດ໋. ຂ້າພະເຈົ້າກໍເສຍໃຈວ່າໝາໂຕນັ້ນມັນບໍ່ໄດ້ໄປນຳ. ຄັນຊິເອົາໄປນຳກໍຈັກຊິໄປຢູ່ໃສ ເຮົາໄປຮຽນໜັງສືນີ້. ກໍຂຶ້ນລົດໄປມັນກໍແລ່ນນຳວ່າຊັ້ນນະ. ໝາຄັນວ່າມັນບໍ່ດີ ມັນກໍຍັງຮັກເຈົ້າຂອງນະ. ຂ້າພະເຈົ້າວ່າພວກນີ້ນະ ມັນຊິຊົ່ວຟາກໝາພຸ້ນບໍ່ຈັກແຫຼະ. ນິໄສສັນດານຂອງມັນຫັ້ນນະ ທີ່ມັນຫຼອກມັນຕົ້ມ ມັນບໍ່ຊື່ບໍ່ສັດຕໍ່ບ້ານຕໍ່ເມືອງນີ້ນະ ມັນບໍ່ມີບໍສິ່ງສັກສິດພໍຊິເຮັດໃຫ້ພວກນີ້ຕາຍດັບນະ? ກໍຊິແມ່ນຈັ່ງຊັ້ນແຫຼະ ອັນອາມິໂກເອີຍ ເຈົ້າທີ່ຮູ້ຈັກເຂດນັ້ນນະ ທີ່ເປັນຈັ່ງຊັ້ນໃດ໋. ຍ້ອນເຂົາກິນໝາຫຼາຍ ຈິດໃຈເຂົາເລີຍເປັນແນວນີ້. ເຂົາຂີ້ໂຫດສາມານ ເຂົາບໍ່ມີສິນມີທຳ ເຂົາບໍ່ມີຄວາມເມດຕາປານີ ເຂົາບໍ່ມີຄວາມເອື້ອເຟື້ອເກື້ອກູນນຳຄົນລາວ. ຂ້າພະເຈົ້າໄປເບິ່ງບ້ານຂ້າພະເຈົ້າແລ້ວ ໂອ້ຍ ຂ້າພະເຈົ້າເສົ້າໃຈນຳ. ຕັ້ງແຕ່ກ່ອນບ້ານຫັ້ນນະ ວັດຫັ້ນນະ ຍ່າງເຂົ້າໄປນີ້ຄືວ່າສະຫງ່າຜ່າເຜີຍ ແປນຈົບງາມ. ແຕ່ດຽວນີ້ມັນເສົ້າ ເບິ່ງໄປບ່ອນໃດກໍເສົ້າ ມັນບໍ່ສົດຊື່ນວ່າຊັ້ນໄປ. ກໍເປັນຕາເສຍໃຈຢູ່ໃດ໋. ເບິ່ງແລ້ວກໍເສົ້າໃຈ. ຄັບ ມື້ວານນີ້ໄປເບິ່ງແລ້ວ ໂອ້ຍ ເຄິ່ງມື້ນອນ ບໍ່ຢາກເວົ້າຫຍັງ. ເສຍໃຈນຳບ້ານໂຕເອງ ວ່າມັນຊົບເຊົາລົງໄປ ການສຶກສາຮ່ຳຮຽນມັນກໍດ້ອຍລົງໄປ. ສະບາຍດີກາລີເນາະ. ເຫັນບ້ານເມືອງລາວເຮົາເປັນແບບນີ້ແລ້ວນະ ແຕ່ວ່າມີພວກໜຶ່ງເດ້ ພວກລາວລີງຕ່າງປະເທດນີ້ ກັບຄືນໄປແລ້ວເພິ່ນວ່າ ປູ້ ເມືອງລາວນີ້ແຕກກວ່າເກົ່າເດ້ ຈະເລີນເດ້ ເພິ່ນວ່າ. ເພິ່ນມາສອນໃຫ້ຂ້າພະເຈົ້າຟັງ ສະບາຍດີສອນ ຈະເລີນເດ້ ເພິ່ນວ່າ ກ້າວໜ້າກວ່າແຕ່ເກົ່າ ເພິ່ນວ່າ ແຕກຕ່າງຫຼາຍເດ້ ເພິ່ນວ່າ. ແມ່ນ ເລື່ອງຄົນນີ້ຂະຫຍາຍອອກໄປປຸກບ້ານປຸກເຮືອນນັ້ນແມ່ນ ອັນນີ້ແມ່ນ ແຕ່ວ່າຄວາມຄິດຈິດໃຈມັນຍັງລ້າຫຼັງ ລະບົບການປົກຄອງຍັງລ້າຫຼັງ. ຜູ້ໃດເວົ້າຫຍັງຊິຂ້າຊິແກງ ຜູ້ໃດເວົ້າຫຍັງຊິເອົາຫາຍສາບສູນນີ້ແຫຼ້ວ. ແຕ່ກ່ອນມັນບໍ່ມີເດ້ແບບນີ້ນະ ຄົນເວົ້າຫຍັງຊິເອົາໄປຫາຍສາບສູນນີ້ນະ ຢາກເວົ້າຫຍັງກໍເວົ້າໄດ້ ບໍ່ໄດ້ວ່າຫຍັງໃດໆເດ້. ຢາກຕ້ານລັດຖະບານກໍຍັງຕ້ານນະ ແຕ່ກ່ອນນີ້ຍັງ ອັນໃດເຮັດບໍ່ດີກໍຍັງເວົ້າໄດ້ນະ ອັນນີ້ເວົ້າຫຍັງກໍບໍ່ໄດ້. ຊິແມ່ນລາວວອກຫັ້ນແຫຼະ. ກັບຄືນໄປເພິ່ນຍ້ອງຫຍັງ? ເພາະວ່າເພິ່ນຊິໄດ້ໄປເລື້ອຍ ເພິ່ນຊິໄດ້ໄປສວຍໂອກາດ ຕາມຂ້າພະເຈົ້າສັງເກດເບິ່ງນີ້ໃດ໋. ຊິໄປກິນຫົວຄົນລາວ ແຕ່ເຂົາທຸກເຂົາຍາກໄປຊ້ຳເຕີມນະ ວ່າຊັ້ນໄປ ເພິ່ນຊິໄດ້ໄປຊ້ຳເຕີມ. ຄົນທຸກຄົນຍາກຊິມາເປັນຄົນໃຊ້ເພິ່ນ ຊິມາເປັນລູກເບ້ຍເພິ່ນ ຊິມາເປັນລູກແຫຼ້ງເພິ່ນ. ຄັນຜູ້ຍິງເພິ່ນກໍຊິໄດ້ສວຍໂອກາດ ຍ້ອນເຂົາທຸກເຂົາຍາກ ຄົນງາມປານໃດເພິ່ນກໍເອົາມານອນນຳໄດ້. ເພິ່ນຊິ 70-80 ແລ້ວກໍຢ່າ ເພິ່ນເອົາເຂົາມານອນນຳໄດ້ ເພາະເຂົາທຸກເຂົາຍາກ. ຫ້ວຍ ຕັ້ງແຕ່ກ່ອນນີ້ມັນບໍ່ຢາກມີເດ້ແນວນັ້ນນະ. ຄົນ 70-80 ຊິໄປເອົາເມຍ 14-15 ປີ ມັນບໍ່ມີເດ້. ມັນນ້ອຍນັກເດ້ຊິມີເດ້. ຍ້ອນຫຍັງ? ເພາະເຂົາເກີດຂຶ້ນມາເຂົາມີກຽດສັກສີ. ເຂົາມີກຽດສັກສີ. ດັ່ງນັ້ນພີ່ນ້ອງຕ້ອງຄິດເບິ່ງເດີ. ຫວຽດລວມລາວໃຫ້ມັນແລ້ວຊະ, ກູຊິໜີອອກນອກປະເທດໄປໃສ ກະມີແຕ່ຫວຽດແຕ່ຈິກ, ຂະໜາດຜູ້ນຳກະມີແຕ່ແກວ, ຈິກຂາຍຊາດ, ບໍ່ເວົ້າຫຼາຍ, ດຽວຫາຍໂຕ. ຄົນລາວນີ້ຄືຊິສຸດຊິສວຍເບິ່ງແລ້ວ, ເຮົາມາເບິ່ງເນາະ, ສຸດສວຍເບິດແລ້ວ ຄວາມຄິດນີ້ນະ. ນ້ອງທີ່ທຳຊ່ອງ ງຽບຫາຍໄປໄຫນກໍໄມ່ຮູ້, ຊ່ວງນີ້ງຽບໄປເລີຍ, ຫ່ວງນ້ອງເຂົາເລີຍ. ຕ້ອງຫ່ວງດອກ, ເຂົາກໍຮັກສາໂຕເອງເຂົາແຫຼະ, ເຂົາເຊບໂຕເຂົາເອງຫັ້ນແຫຼະເນາະ. ຢູ່ໃນເມືອງໄທກໍບໍ່ໄດ້ແມ່ນມັນງ່າຍປານໃດເດ້ ທຳມາຫາກິນນະ. ຈຳເປັນກໍພໍງຽບກໍງຽບຫັ້ນແຫຼະ. ໃນປະເທດໄທກໍບໍ່ໄດ້ປົກປ້ອງເຂົາປານໃດເດ້ ແນວນີ້ນະ. ດີບໍ່ດີຮ່ວມມືກັບລັດຖະບານລາວແດງພຸ້ນລະຕິ, ຄືລຸງເວົ້າຫັ້ນແຫຼະ. ລຸງເວົ້າມາມັນບໍ່ໄດ້ຜິດດອກ ລັດຕະນາເອີຍ. ພະນັກງານບາງຄົນຮ່ວມມືກັບລາວແດງພຸ້ນແຫຼະ. ຈັ່ງວ່າລຸງຢາກໃຫ້ມັນເປັນຫຍັງໄວໆນັ້ນນະ, ຢາກໃຫ້ມັນມີອັນອາເມລິກາເຂົ້າມາໄວໆແຖວນີ້ນະ, ມັນຊິງຽບໄປ. ສາທຸແທ້ແມ້ ມາໄວໆແທ້ແມ້. ແລ້ວພວກເຈົ້າຄິດແນວໃດ? ເວົ້າອອກມາເບິ່ງ ພວກເຈົ້າຄົນລາວນະ. ຂ້ອຍຢູ່ນອກປະເທດນີ້ ຂ້ອຍຢາກຟັງພວກເຈົ້າເວົ້ານີ້. ຄັນລາວລົ້ມແບບໂຊວຽດ ລຸງຊິກັບມາບໍ່? ຫ້ວຍ ແມ່ນຜູ້ໃດບໍ່ຢາກກັບມາປະເທດໂຕເອງ? ຢາກກັບມາເບິດຫັ້ນແຫຼະ. ຖາມເບິ່ງ ຖ້າພວກເຈົ້າເປັນຄືລຸງນີ້ ພວກເຈົ້າຊິຄິດຈັ່ງໃດ? ພວກເຈົ້າຊິທົນໄດ້ບໍ່? ຂ້ອຍຢ້ານພວກເຈົ້າໄປບໍ່ລອດຊ້ຳ ຄັນພວກເຈົ້າເປັນຄືລຸງນີ້. ລອດລົ້ມລອດຕາຍ ຈັ່ງມາຮອດຕ່າງປະເທດນີ້ນະ. ມີຜູ້ໃດບໍ່ຮັກພີ່ຮັກນ້ອງ? ເຖິງແມ່ນມີຢູ່ມີກິນຄູ່ມື້ນີ້ ນອນກໍບໍ່ໄດ້ຫຼັບເຕັມຕື່ນດອກ ຄິດນຳເຂົາ. ເຮົາຊິໄປຊ່ອຍເຂົາເບິດບ້ານເບິດເມືອງກໍຊ່ອຍບໍ່ໄດ້. ຄັນຊ່ອຍເງິນໃຫ້ບັກນີ້ພັດຍັງບັກນັ້ນ ໃຫ້ບັກນັ້ນພັດຍັງບັກນີ້ ບໍ່ແລ້ວຈັກເທື່ອ. ໄດ້ແລ້ວຮ້ອງຂໍຕິກໆ ແລ້ວຊິເອົາມາແຕ່ໃສມາໃຫ້ເຂົາ? ເຮົາເປັນເມັດຊາຍເມັດດຽວ ຊິໄປອຸດເບິດບ້ານເບິດເມືອງໄດ້ບໍ່? ນະ ເບິ່ງ ແມ່ນແລ້ວ ເຮົາກໍຖ້າເບິ່ງໂຕນີ້ແຫຼະ. ລຸງບໍ່ຢາກເວົ້ານະ ຕາຕະລາບໍ່ຢາກຖຽງນະ. ເຈົ້າຊິວ່າມັນບໍ່ລົ້ມກໍມັນບໍ່ລົ້ມຕໍ່ໄປຫັ້ນແຫຼະ. ມັນຈະເປັນຫຍັງຊິບໍ່ຄືໂຊວຽດ? ມັນເຂົ້າກັບແກວ. ຄັນເຂົາຟາດແກວແລ້ວ ມັນກໍຕັດຮາກມັນກໍເບິດແຫຼະ. ເທົ່ານັ້ນແຫຼະ. ໃຫ້ອາເມລິກາຟາດແກວເບິ່ງດູຫັ້ນນະ ຢູ່ໄດ້ບໍ່? ຍຸບໂລດ. ເທື່ອນີ້ຕັດຄໍບັກທອງລຸນແລ້ວຍຸບໂລດ. ເຮັດຄືເຂົາເຮັດມາດູໂຣ ຍຸບໂລດແຫຼະ. ລະວັງເດີ ປະເທດເວເນຊູເອລາ ບໍ່ມີຄົນເວເນຊູເອລາເປັນທະຫານເດ້. ແຕ່ລາວນີ້ມີຄົນລາວເປັນທະຫານອາເມລິກາເດ້. ທະຫານລາວໃນອາເມລິການີ້ນະ ບໍ່ຕ່ຳກວ່າ